ມັນກຳລັງຈະລົງມາໂຫຍ ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ຂ້ອຍກະຊິເດີນທາງຂຶ້ນປ່າ ພີ່ນ້ອງເອີຍ, ຂຶ້ນກັບບ່າວວາດແດ່ ແລ້ວກະໄປພົວພັນກັບທີມງານຢູ່ແຕ່ ແລະກາລະມີ ກຳລັງໄປ, ບ່າວວາດເພິ່ນໄປກ່ອນແລ້ວ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປຕິດຕາມຮັບຊົມນຳດຽວແຫຼະ. ຂຶ້ນປ່າຮອບນີ້ວ່າເຮົາລະໝານເພິ່ນໄດ໋ ຍັງມີຈັກ ໄປເບິ່ງນຳດຽວແຫຼະ ໄດ້ໄປເລີຍກະ ຕິດຕາມຮັບຊົມນຳດຽວ. ຂຶ້ນປ່າຄັ້ງແລກ ພີ່ນ້ອງ ພົບດຽວແຕ່ປ່າ. ບ່າວວາດໄປກ່ອນໄດ໋ ນຳໜ້າ ນຳທີມເນາະ ດຽວ. ເຮົາກະຕ້ອງແລ້ວພີ່ນ້ອງ ຮອດຝັ່ງກະຕ້ອງແລ້ວບາດນີ້. ກາຍຊຽງແຕມມາຮອດກະຕ້ອງລະ ກາຍບ້ານຊາງແຕມແຫຼະ. ເຂົ້າມາຮອດປ່າເລີຍພີ່ນ້ອງ. ຕອນນີ້ກະມາຮອດແລ້ວພີ່ນ້ອງເອີຍ ມາຮອດບ່ອນພັກເຮົາ ກຳລັງຖາງທາງ ເຮັດບ່ອນນອນໃໝ່ເດ້ ບໍ່ໄດ້ນອນບ່ອນເກົ່າເດ້ ນອນຢູ່ແຄມຫັ້ນມັນຮ້ອນເນາະ ມັນເຢັນເນາະ. ຢູ່ດາດຢູ່ລົງນີ້ແຕ່ຮ້ອນແດດ ແນວມາເລີຍ ແດດຮ້ອນແດດ ປົບ ໄປຫາລັດແລງກ່ອນພີ່ນ້ອງ ກິນເຂົ້າປັນທຶນໄປແລ້ວໄດ໋ ເມື່ອວານເພິ່ນກະເລາະພຸ້ນແຫຼະ ທາງຕູບຕາຄຳສິງ ຂ້ອຍຊິລົງໄປຫ້ວຍເຕີຍ ເລາະໄປຫ້ວຍເຕີຍນະ ຜູ້ດຽວຂ້ອຍ ແຍກຍ້າຍດຽວໄປພີ່ນ້ອງ. ບໍ່ໄດ້ມາແຕ່ດົນເລີຍ ປ່າກະຍັງລືມໝົດແລ້ວຢູ່. ເລາະຫ້ວຍເດີຂ້ອຍພີ່ນ້ອງເອີຍ ພາຍນີ້ພາຍຫ້ວຍຢູ່ແລ້ວ ເພາະວ່າໝູມັນມັກລົງແມບນ້ຳນະ ມັນຮ້ອນ ອາກາດຮ້ອນພີ່ນ້ອງ ມີວ່າແຕ່ໝູ ມີວ່າແຕ່ໄກ່ ລົງໝົດ. ຕອນນີ້ກໍລົມແລ້ວພີ່ນ້ອງ ຄືຝົນຈະຕົກນີ້ນະ. ຝົນຈະຕົກເລີຍ. ທັງໝໍ້ນ້ອຍທັງໝໍ້ໃຫຍ່ພີ່ນ້ອງ. ລົມຝົນມາແລ້ວພີ່ນ້ອງ ເສັດແລ້ວບາດນີ້ ມັນໃຫ້ໝູຊະ ໝູດຸດຫາກິນແລ້ວນະ. ວ້າໂຕ ດຸດໃໝ່ໆຢູ່ພີ່ນ້ອງ. ເຮົາກໍແມບນີ້ພີ່ນ້ອງ ມານີ້ ເພາະຂີ້ຕົມຢາດໄປນະ ອະລຸດອະລຸດໄປພີ່ນ້ອງ ຂຶ້ນພູ ອໍ ໂຕ. ມາບໍ່ທັນພີ່ນ້ອງ ດຽວມັນໄປທາງພຸ້ນ ຂ້ອຍຊິລັດໄປເບິ່ງກ່ອນ. ຕອນນີ້ກໍຝົນຈະຕົກ ຄຶ້ມແຮງເລີຍ ວ່າດອກ ຂຶ້ນມາແລ້ວພໍດີຝົນຊະເນາະ. ໂອ້ ເປັນຕາການເດ້ພີ່ນ້ອງເອີຍ. ຝົນຕົກແລ້ວພີ່ນ້ອງ. ໂອ້ ແລ່ນຫຼົບຝົນພີ່ນ້ອງ ເປະໄປແລ້ວ ຢ້ານແຕ່ພ້າເທົ່ານັ້ນແຫຼະເປະນະ ຍັງມີຮົ່ມລົມແຮງ ຜ້າຢາງກໍບໍ່ໄດ້ຖືມາຊ້ຳ ໂອ້ຍ ຝົນຕົກແລ້ວ ຄ່ອຍສະເໝີໄປແລ້ວຝົນກະ ແລ່ນມາເມື່ອຍເລີຍພີ່ນ້ອງ ໂອ້ຍ ແຂນຂາຈົນອ່ອນ ຊິໄດ້ໄປເລີຍ ໂອ້ຍ. ຟ້າດັງກຶບ ໂອ້ຍ ຕອນນີ້ຂ້ອຍກໍໄດ້ມາຮອດບ່ອນແລ້ວພີ່ນ້ອງເອີຍ ດີແຕ່ທາງນີ້ຝົນຕົກບໍ່ແຮງນະ ມີເປະໄປເລີຍ ພໍແຕ່ຊຸ່ມໆ ພີ່ນ້ອງ ນອນໄດ້ຢູ່ດອກອູກະ ພໍແຕ່ຊຸ່ມ ໂອ້ ຂຶ້ນມາຮອບນີ້ບໍ່ມີຜ້າຢາງພີ່ນ້ອງເອີຍ ຝົນຕົກນີ້ກໍສົງໄສຊິໄດ້ໄປຫາຢູ່ຖ້ຳ ເພາະວ່າບໍ່ມີຜ້າຢາງ ຖ້າມັນຕົກມື້ແລງນີ້ ອຸກອັ່ງໂລດ ເພື່ອຊິຍ້າຍບ່ອນໄປໄດ້ເປະເບິດພ້ອມ ນີ້ກໍຖ້າບ່າວວາດມາ ເວົ້າດຽວແລ້ວກໍບາງທີກໍຍ້າຍໄປນອນຢູ່ຖ້ຳພີ່ນ້ອງເອີຍ ບໍ່ໄດ້ເດ້ ຝົນຕົກນີ້ ເປະເບິດແລ້ວເຄື່ອງຂອງເຍອະ ນີ້ກໍຢູ່ຕະຫຼຸບນ້ຳຄຳພີ່ນ້ອງເອີຍ ແຄມດ່ານພະຈັນ ຖ້າບ່າວວາດຢູ່ເດ້ ບ່າວວາດເພິ່ນບໍ່ທັນໄດ້ມາ. ຕອນນີ້ກໍລົມຝົນວູກວາກວູກວາກຢູ່ ຄືແນ່ແຕ່ໄມ້ກະບົກໂຕນີ້ມັນເນີງໄປພຸ້ນ ງ່າໃຫຍ່ມັນບໍ່ໄດ້ມາ ມັນເນີງໄປພຸ້ນນະ. ນີ້ກໍຝົນຢາຕົກແລ້ວພີ່ນ້ອງເອີຍ ເຮົາໄປຫາລັດແລ້ງກ່ອນບັດນີ້ ບ່າວວາດເພິ່ນຈະໄປຊົນເຊີເດ້. ຍັງມືດຢູ່ເດ້. ພໍໝູພີ່ນ້ອງ ເຫັນມັນແລ່ນໄປພຸ້ນນະ ໄດ້ຍິນສຽງຄຶກໆໆໆໜຶ່ງ. ຮອຍມັນ ຂຶ້ນພຸ້ນແລ້ວພີ່ນ້ອງເອີຍ. ເສຍດາຍເດ້ພີ່ນ້ອງ ເພິ່ນກັດຫຍ້ຳ. ໂອ້ຍ ເສຍດາຍເດ້ ໝູໂຕໃຫຍ່ໜຶ່ງພີ່ນ້ອງ. ໂອ້ ໂຕ ໄປພຸ້ນແຫຼະ. ສວາດໆໄປພຸ້ນແຫຼະພີ່ນ້ອງ. ໂອ້ ໂຕ ເສຍດາຍກັດຫຍ້ຳພີ່ນ້ອງເອີຍ. ປັງ ແລ້ວກໍມັນກໍເລີຍປຶດໄປໂລດ. ຫຼົບ ຫຼົບ ພີ່ນ້ອງເອີຍ ຫຼົບ ພີ່ນ້ອງ ຫຼົບ. ແຕ່ອ້າຍໄປເປັນແກັບເດ້ ບໍ່ໄດ້ຊ້ຳນະ. ມັນກຳລັງຈະລົງມາໂຫຍພີ່ນ້ອງເອີຍ. ມິດຈັດເລີຍໝູນະພີ່ນ້ອງເອີຍ ບໍ່ເຫັນເລີຍ. ເສຍດາຍເດ້. ໂອ້ ກັດຫຍ້ຳນະ ຍິງສຸດນະ ແຕັບ ແລ້ວກະຍັງຕິ່ມ. ຫຼົບ ຫຼົບ ມື້ນີ້ຫຼົບ ເຫັນໝູກໍບໍ່ໄດ້. ໂອ້ ທໍ້ໃຈເດ້ພີ່ນ້ອງ. ມາຢ່າງເດ້ພີ່ນ້ອງ ເຫັນກິນນີ້ ຂີ້ມັນນີ້ ຫາກະຄືນນີ້ເດ້ນີ້. ມີແຕ່ມາຢ່າງທັງໝົດແຖວນີ້ ເຫັນກິນ. ໄປ ເຫັນອົມແລ້ວ ກິນໝາກໄມ້. ໂອ້ ມາເຈີຮັງເຜິ້ງໃຫຍ່ພີ່ນ້ອງ ໃຫຍ່ຂະໜາດເລີຍນະ. ບໍ່ໄດ້ເອົາຊຸດມາ ເອົາຊຸດມານີ້ເອົາໄດ້ເດ້ນະ ມັນບໍ່ໄດ້ສູງໄປເລີຍ ປະມານວ່າ 10 ແມັດນີ້ແຫຼະ. ມື້ນີ້ນະວັນໂຊຍ ນີ້ແມ່ນວັນໂລຍນະ ວັນໂຊຍມື້ນີ້. ໂອ້ຍ ຍິງນົກຫາບໍ່ເຫັນ ເຮົາໄປມັນມືດໂພດ. ໄປເມືອພີ່ນ້ອງເອີຍ ມັນບໍ່ໄດ້ລະ ຈະມັນເປັນເພິ່ນມື້ນີ້ ຍິງນົກກໍສອງສາມບາດແລ້ວຍັງບໍ່ໄດ້ຢູ່. ໂອ້ ເຫຼືອອົກເຫຼືອໃຈເດ້. ໄດ້ກິນແຈ່ວຢູ່ມື້ນີ້ ເມືອເບິ່ງກ່ອນ ບໍ່ວ່າລາວໄດ້ບໍ່ໄດ້. ຂ້ອຍຈະລຸບແລ້ວ ບໍ່ໄດ້ເລີຍພີ່ນ້ອງເອີຍ. ຍິງສີ່ຫ້າບາດເສຊື່ໆ ຍິງໝູຕົວໜຶ່ງກໍແບບບໍ່ຖືກ. ຕອນນີ້ກໍລາວມາ ລາວວາດຂຶ້ນມາແລ້ວບໍ່ເນາະ. ໂອ້ຍ ໂອ້ ໄປເສຍເດ້ ເຫັນແຕ່ກອງໄຟ. ວ່າໄປດັງໄຟປະໄວ້ ໜ້າຈະໄປລົງໄປຕັກນ້ຳ. ໂອ້ຍ ບ່າວວາດເພິ່ນມາແລ້ວ ໄດ້ບໍ່ແນ່? ໄດ້ແລ້ວ ບໍ່ໄດ້ຄືດຽວນີ້ກໍສີ່ຫ້າບາດ ບໍ່ໄດ້ເພິ່ນເລີຍ. ປົກໆກັນແລ້ວ ບາດທີໜຶ່ງນະ ບາດທຳອິດຕຳບອກມື້ນັ້ນ ໝູເລີຍ ຜູ້ເຈົ້າຍ່າງລົງເລາະລົງໄປ ພໍດີມັນກະຍ່າງໜ້າກຳລັງລົງມາຊຶ້ງຈຶກ ຜູ້ເຈົ້າກໍຊຶ້ງຈຶກເລີຍ ຍົກຂຶ້ນໄປເຊີ ຊູດ ຍັງໄດ້ຫຼັນເນາະ ເສຍດາຍ. ໃຫຍ່ບໍ່? ໃຫຍ່ ໝູນະ ໝູແມ່ລູກອ່ອນ. ໝູແມ່ລູກອ່ອນ. ເອີ ໝູແມ່ ບອກລູກປາພຸກ. ເອີ ຫ້ວຍເຕີຍບ່ອນໂຄ້ງໆຫັ້ນເດ້ ແລ້ວຫຍັບລົງໄປພຸ້ນອີກນະ ບອກເຂົາຊະປານັ້ນນະ. ປາໂທ້ ຜູ້ເຈົ້າກຳລັງໄປວິດອັນບ່ອນປ່າຍ່າງໜ້າລະ ບຶດໄປບຶດມາກໍຊຶ້ງຈຶກລົງມາເລີຍ ບ່ອນກໍໄມ້ເຮແຫຼະ ປິ່ນໜ້າຊະນາເລີຍ. ມັນຊຶ້ງ ຜູ້ເຈົ້າກໍຊຶ້ງຍົກເສຍແລ້ວ ສູດ ຍັງຫຼັນ. ມາ ພີ່ນ້ອງ ມາເຮັດຢູ່ຂໍກິນກ່ອນ. ບ່າວວາດເພິ່ນໄດ້ປາໄດ໋ ປາໃຫຍ່ບໍ່ເຮີ້ຍ? ມາ ປາອັນນັ້ນເດ້ ເຊີ ເຊີ ປານະ ມີທຸກຢ່າງ. ໂອ້ ນີ້ບໍ່? ນຶກວ່າຫໍ່ພີ້ເລີຍໄດ໋ ຫໍ່ປາເນາະ. ມາ ກິນປານີ້ກ່ອນພີ່ນ້ອງເອີຍ ແລະ ມື້ແລກ ອັນນີ້ຄືກິນຈຸ່ມນີ້ ແກງເທື່ອນີ້ເລີຍນະພີ່ນ້ອງ ເພາະວ່າຍັງມີງົບ ມີງົບກ່ອນຈຶ່ງເອົາໝໍ້. ນີ້ ອັນລ້າງເຊີ ເພື່ອເອົາໄປແກງ. ອັນນີ້ນະເຮັດເພື່ອຊະນີ້ ຢ່າລ້າງບໍ່? ໂທຍໄດ້ນີ້ໄດ້. ເອີ ລ້າງເທື່ອນີ້ກໍໄດ້ ນີ້ແມ່ນເຮັດແກງແນວນີ້ກໍຄັກ. ລ້າງໃສ່ກະປ໋ອງນີ້ປາ ນີ້ແມ່ນແກງແນວນີ້ຄັກກວ່າ ງາມກວ່າ. ເອີ ນັ້ນເຖາະ ນັ້ນໄດ້ກິນ ປາໄປເລີຍ ປາຊິວ ເອີ ປາຊິວ ປາຄໍ ຕັງ. ເອີ ຂາດທົກທຸກຄົນເອີຍ ບໍ່ໄດ້ຖືໝໍ້ ຖືຖ້ວຍ ຖືຊາມມາເລີຍ. ສີມືບໍ່ຫວານບາດນີ້ ເຮັດແນວເລີ ເຮັດລາມປາກິນມື້ນີ້. ລາມມາບໍ່? ລາມເສື້ອໄມ້ກະບັງ. ປາເສື້ອຫຼາຍອີ່ຫຼີແຖວນັ້ນເນາະ. ຄັນມີໝອງນີ້ ປາຊິວນີ້ຫຼາຍ. ວ່າຄັນມີໝອງນີ້ໂອເຄເລີຍນະ ໄປເສີໄປຍັງປາໄວ້ນະ. ຢູ່ລຸ່ມພຸ້ນແຮ່ງຫຼາຍປານະ. ໝົດປ່າໄມ້ຫຼາຍໆນະບໍ່? ໂອ້ຍ ຢູ່ເຕີພຸ້ນ ຢູ່ຕູບຕັງສິງຂຶ້ນມາພຸ້ນ. ບໍ່ ຫຍັບລົງໄປບ່ອນໂຄ້ງອັນປ່າໄມ້ຫຼາຍໆນະ ມີໜອງອີກບໍ່ນະ? ໝູລົງອີກບໍ່? ເອີ ວິດໂຄ້ງອັນໂຕມົງເຂົາສາປານະ. ເອີ ມີ ມັນລົງດຸດຢູ່ບໍ່? ລົງເຫິງກໍໄດ້. ເອີ ຢ້ານເຫິງກໍຢ້ານມັນໄປລົງພຸ້ນແຫຼະ ຈະເບິ່ງໝູນະ. ເຫັນຢູ່ແບບອັນຮອຍລຸມັນລົງນະ. ເອີ ໝູນະ ໂຕໜຶ່ງນະມີແນ່ໃຈບໍ່ເລີ ໂຕໜຶ່ງຢູ່ຫ້ວຍຕິວນີ້. ຮະ ຢູ່ທີ່ນີ້ກໍມີ ມີ ຫາຈັກແມ່ນຫຼືບໍ່ໄດ໋ ສຽງຊຸກ ຊຸກ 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 ສຽງແລ່ນໄດ໋. ຜ່ານທີ ເອີ ຫ້ອຍນະ ຫ້ອຍໜ້ອຍ ຜ່ານ. ຜົນງານບໍ່ຫວາດເພິ່ນພີ່ນ້ອງ ໄດ້ປາກັງນີ້ ທີນີ້ຂ້ອຍເອົາອັນນັ້ນມາເດ້ ຫົວຊີເຄີ ແລ້ວກະໂປຄາມານຳ ເກີພ້ອມ ເອົາ ແປ້ງນົວແດ່ ເອົາມາກິນດິບບໍ່ຫວາດແລ້ວເສີເນາະ. ເສີ ເສີກິນຮາວແລ້ວຄັກ ເສີກິນຮາວບໍ່? ບໍ່ຄິດເຂົາກໍມີແລ້ວເດ້ ມັນເຄັມກໍໄດ້ເສີເນາະ. ຢ່າ ເສີນ້ຳເປັນຫຼາຍ ເອົາ ນ້ຳໄດ້ ຫອມໄດ໋ລາມປານີ້. ຫອມ ໜ້າເສຍດາຍບໍ່ມີເບີຜັກ ເບີຜັກກໍກຳລັງປຸ ກຳລັງຕີຕາ ກຳລັງປຸທີດຽວນີ້ກະ ມັນ ຊ່ວງນີ້ມັນຍຸບ. ຄັກນະ ໂທຍກັນນະ ແດງແປ້ງໂລດ. ມື້ເຊົ້າຕຳ ເຊົ້າ ມື້ເຊົ້າ ດຽວຄ່ຳໆນີ້ຍັງໄປ ທົດລອງ ໄມ້ເຕັມພ້ອມນີ້ບໍ່ ພໍ່ມາ ເອົາໂລດນະ ໃສ່ໝົດເລີຍເນາະ ສະລິກເລີຍ ສະລິກລົງໂລດ ເອົາໃຫ້ມັນອັນນັ້ນໄດ໋ ເພິດຫຼາຍ ຕຳລົງນະ ມັນແໜ້ນບໍ່ ມັນແໜ້ນ ເທາະຍາກ ນີ້ ຍ່າງຕິ ຕື່ມນ້ຳ ພໍ ບ້າ ບາດນີ້ ນີ້ມັນກຳລັງພົດລຸຍໆລົງຢູ່ ເນາະ ມັນທັນລົງເນາະ ເດ້ ມັນຍັງປູດເລີຍ ມາລາປາກ່ອນທຸກຄົນເອີຍ ນີ້ບ່ອນອີງກະ ເຮັດມາແລ້ວລະນະ ໄດ້ກິນຢູ່ບໍ່ ຫັ້ນລະ ພົດແລ້ວ ອັນນີ້ກະພົດແລ້ວບໍ່ ນີ້ ເອົາ ພົດແລ້ວເດີພີ່ນ້ອງເອີຍ ບາຍ ໄດ້ບໍ່? ພາໄພເອົາເຮີ້ຍ ພາໄພເອົາສັກໜ້ອຍ ມັນຮ້ອນ ໂອເຄ ໄດ້ບໍ່? ມັນຕ້ອງໄດ້ ຊິໄດ້ກິນຢູ່ບໍ່? ໂອ້ ເອົາມາເລີຍ. ນີ້ໆ ເທາະຢູ່ ໄປ ກິນກ່ອນ ພໍລະ ກິນກ່ອນທຸກຄົນເອີຍ ມາ ພີ່ນ້ອງເອີຍ ເຂົ້າແລງ ລາບປາມື້ນີ້ ເຮັດຈ້ະ ມາ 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 ໂອ້ ຫອມເນາະ ລາບປາຊິວແມ່ໄຂ່ພີ່ນ້ອງ ມາໂຕ ຄວາມແຊບບໍ່ເອົາ ມາ ພໍ່ແມ່ພີ່ນ້ອງເອີຍ ມາມື້ແລກຍັງມີມາ ຖ້າເບິ່ງມື້ແລງ ກິນເຂົ້າອີ່ມພັກຜ່ອນນີ້ຊິໄປຫາກັນ. ຕອນນີ້ກະກິນເຂົ້າກິນນ້ຳແລ້ວໆແລ້ວພີ່ນ້ອງເອີຍ ໄດ້ນອນພັກຜ່ອນ ເອົາເຫື່ອແຮງຈັກໜ່ອຍ ອອກໄປຫາການນະ ໄປກັບບ່າວວາດ ໄປຫາເລາະດ່ານ ແລ້ວກະຄົມມະປາງພີ່ນ້ອງ. ໂອເຄ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ ດຽວພົບພໍ້ກັນໃໝ່ໃນຄລິບໜ້າ.